ມາທຸກຄົນ ມື້ນີ້ມາມອງເອລິນ ເອລິນຈະພາທຸກຄົນມາເຮັດຊີ້ນສະຫວັນຫຼວງພະບາງນະ ແຊບນະ ແຊບແບບນີ້ ເກັບໄວ້ກິນໄປພ້ອມໆກັນເນາະທຸກຄົນ. ກິນກັບເຂົ້າໜຽວຮ້ອນໆ ຈ້ຳແຈ່ວບອງແຊບໆ ແລ້ວກໍກິນຄູ່ກັນກັບຊີ້ນສະຫວັນ ມີລົດຊາດຫວານເຄັມນົວເນາະ ຫອມໆ ທຸກຄົນ. ເຮັດບໍ່ໄດ້ຍາກ ເຮັດງ່າຍໆ ເຮົາກໍໄປລົງມືເຮັດພ້ອມໆກັນເລີຍ. ຂັ້ນຕອນທີໜຶ່ງ ເຮົາກໍຈະຕຽມເປັນຊີ້ນງົວ ຫຼື ຊີ້ນຄວາຍເນາະ ໃຊ້ປະລິມານ 2 ກິໂລ. ທຸກຄົນຄິດວ່າຊີ້ນສ່ວນໃດມັນອ່ອນ ກໍເອົາຊີ້ນສ່ວນນັ້ນມາເຮັດໄດ້ເລີຍເນາະ. ແລ້ວເຮົາກໍຊິເອົາເປັນຊີ້ນກ້ອນໃຫຍ່ໆ ແບບຊີ້ເນາະ ມາຊອຍເຮັດເປັນແຜ່ນບາງໆ ຄວາມໜາບາງກໍໃຫ້ມັນໄດ້ປະມານສ່ຳນີ້ເນາະທຸກຄົນເນາະ ບໍ່ໜາບໍ່ບາງ ປະມານນີ້ກໍໄດ້ແລ້ວເນາະ. ຖ້າວ່າຊີ້ນກ້ອນໃດມັນໜາບໍ່ໃຫຍ່ ເຮົາກໍສາມາດຊອຍຊີ້ນໃຫ້ຕໍ່ກັນແບບຊີ້ໄດ້ເນາະ ເພື່ອໃຫ້ຊີ້ນຂອງເຮົາມັນເປັນປ່ຽງໃຫຍ່ໆ ເນາະທຸກຄົນເນາະ. ຊີ້ນສະຫວັນຫຼວງພະບາງຕ້ອງເປັນປ່ຽງໃຫຍ່ໆ ແບບນີ້ເດີທຸກຄົນ. ແລ້ວເຮົາກໍຈະໄດ້ຊົມໜ້າຕາທີ່ເຮົາຊອຍຊີ້ນເປັນປ່ຽງບາງໆ ໃຫຍ່ໆ ແບບຊີ້ເນາະ. ໄດ້ແລ້ວລຽບຮ້ອຍ ເຮົາກໍຈະໄປຕຽມໝັກ ກະຊິໃຊ້ເປັນນ້ຳຕານ 200 ກຳ, ແປ້ງນົວ 50 ກຳ, ເກືອ 50 ກຳ, ຂີງ 50 ກຳ, ນ້ຳມັນພືດ 100 ml ເນາະທຸກຄົນເນາະ. ຂີງກໍຈະເຮັດເປັນຂີງບົດໝຸ່ນເລີຍເນາະທຸກຄົນ ແລ້ວກໍຄົນໃຫ້ນ້ຳຕານມັນໜຽວດີເລີຍເນາະ. ຖ້ານ້ຳຕານຂອງເຮົາມັນໜຽວດີແລ້ວລຽບຮ້ອຍແລ້ວ ເຮົາກໍຊິໃສ່ເປັນຊີ້ນທີ່ເຮົາຊອຍປະໄວ້ນີ້ລົງໄປໝັກນວດໃຫ້ມັນເຂົ້າສ່ວນປະສົມກັນດີເລີຍເນາະທຸກຄົນ. ສຳລັບລົດຊາດນີ້ ຜູ້ໃດມັກຫວານໜ້ອຍຫວານຫຼາຍແບບໃດ ກໍສາມາດປັບ ແລະ ເພີ່ມກັນໄດ້ຕາມໃຈມັກເລີຍເນາະທຸກຄົນ. ແລ້ວເຮົາກໍຈະນວດສ່ວນປະສົມທຸກຢ່າງໃຫ້ເຂົ້າກັນດີແລ້ວລຽບຮ້ອຍ ແລ້ວເຮົາກໍຊິເອົາໄປໃສ່ຖົງ ຫຼືວ່າໃສ່ກ່ອງກໍໄດ້ເນາະ ທີ່ມັນສາມາດເກັບເຂົ້າຕູ້ເຢັນເຮົາໄດ້ງ່າຍໆ ເນາະທຸກຄົນເນາະ. ມາມອງເອລິນ ເອລິນກໍຈະເກັບໃສ່ຖົງຢາງແບບຊີ້ ແລ້ວກໍຈະເອົາໄປເກັບໝັກໄວ້ໃນຕູ້ເຢັນໜຶ່ງຄືນກັນເລີຍເນາະ. ຕອນນີ້ກໍຜ່ານໄປໜຶ່ງຄືນແລ້ວ ເຮົາກໍຈະເອົາຊີ້ນທີ່ເຮົາໝັກໄວ້ນີ້ ເອົາອອກມາເທໃສ່ຊາມເນາະ ແລ້ວກໍຊິນວດໆ ໜ້ອຍໜຶ່ງເນາະທຸກຄົນເນາະ. ແລ້ວເຮົາກໍຈະໄດ້ຊົມໜ້າຕາເນື້ອຊີ້ນທີ່ເຮົາໝັກຂ້າມຄືນແບບນີ້ເລີຍ. ແລ້ວເຮົາກໍຈະໄປຕຽມຕາກເລີຍເນາະ. ຢູ່ພີ້ບໍ່ຄ່ອຍມີແດດ ມາມອງເອລິນ ເອລິນກໍຊິຕາກໃສ່ເຕົາອົບລົມຮ້ອນແບບນີ້ເນາະທຸກຄົນເນາະ. ຜູ້ໃດມີແດດກໍເອົາໄປຕາກໃສ່ແດດຮ້ອນໆ ເອົາແບບແດດໜຶ່ງກໍໄດ້ເນາະທຸກຄົນເນາະ. ແລ້ວກໍຊິຕາກຊີ້ນໄປໃຫ້ຈົນແລ້ວເລີຍເນາະທຸກຄົນ. ມາມອງເອລິນ ເອລິນຢູ່ພີ້ໃຊ້ເປັນເຕົາອົບລົມຮ້ອນແບບຊີ້ກໍງ່າຍ ແລ້ວກໍສະດວກ ແລ້ວກໍສະອາດປອດໄພເນາະທຸກຄົນເນາະ ປອດໄພຈາກແມງວັນ. ແລ້ວກໍຊິອົບໄປຈົນວ່າຊີ້ນຂອງເຮົາມັນຈະແຫ້ງດີເລີຍເນາະ. ມາມອງເອລິນ ເອລິນກໍໃຊ້ເວລາອົບນີ້ໄປປະມານ 6 ຊົ່ວໂມງເນາະທຸກຄົນເນາະ. ກໍຈະໄດ້ຊົມໜ້າຕາຊີ້ນສີສວຍງາມແບບຊີ້ເນາະທຸກຄົນ ແຫ້ງຄັກແຫ້ງແນ່ ແລ້ວກໍສີສັນສວຍງາມດີຂະໜາດທຸກຄົນ. ເຕົາອົບລົມຮ້ອນໂຕນີ້ນະ ໃຊ້ດີໆ ຊື້ກໍບໍ່ໄດ້ແພງເນາະ. ມາມອງເອລິນ ເອລິນກໍຊື້ມາຈາກລີເດິນເດີທຸກຄົນ. ສຳລັບຜູ້ໃດຢູ່ໃກ້ໆກັບລີເດິນກໍໄປຈອບເບິ່ງເລີຍເນາະ ເພາະວ່າດົນໆຈຶ່ງເຫັນເຂົາເຈົ້າອອກມາຂາຍເທື່ອໜຶ່ງເດີ ສຳລັບເຕົາອົບທຸກຄົນ. ຕອນນີ້ເຮົາກໍກູ້ຊີ້ນໄດ້ແລ້ວລຽບຮ້ອຍ ແລ້ວກໍຈະມາຕັ້ງໝໍ້ນ້ຳມັນຕຽມທອດກັນເລີຍເນາະ. ກໍຈະໃຊ້ເປັນໄຟກາງໃນການທອດເນາະທຸກຄົນເນາະ. ນ້ຳມັນເຮົາອຸ່ນແລ້ວກໍເອົາຊີ້ນລົງໄປທອດເລີຍເນາະ. ຖ້າເຮົາເຮັດນ້ຳມັນຮ້ອນ ແລ້ວເອົາຊີ້ນລົງໄປທອດນະ ຊີ້ນສະຫວັນຂອງເຮົາມັນຈະແຂງເດີ. ຖ້າເຮົາທອດຕັ້ງແຕ່ນ້ຳມັນອຸ່ນໆຊີ້ໄປນະ ຊີ້ນສະຫວັນຂອງເຮົາມັນກໍຈະອ່ອນນຸ້ມແຊບຫອມດີນະທຸກຄົນເນາະ. ເພາະວ່າຊີ້ນຂອງເຮົາມັນມັກມີນ້ຳຕານ ມັນກໍຈະໄໝ້ກ່ອນເນາະ. ຖ້າເຮົາເຮັດໄຟແຮງ ຊີ້ນມັນຈະແຂງ ແລ້ວເຮົາກໍຊິທອດໄປຈົນກວ່າວ່າຊີ້ນຂອງເຮົາມັນຈະມີເປັນສີເຫຼືອງທອງງາມແບບນີ້ເນາະທຸກຄົນເນາະ. ແລ້ວເຮົາກໍຊິເອົາຂຶ້ນໄປພັກໃຫ້ສະເດັດນ້ຳມັນກັນເລີຍເນາະທຸກຄົນ. ແລ້ວເຮົາກໍຊິທອດຕໍ່ໄປໃຫ້ຈົນແລ້ວເລີຍ. ຕອນນີ້ເຮົາກໍທອດຊີ້ນສະຫວັນຂອງເຮົາແລ້ວລຽບຮ້ອຍ ແລ້ວເຮົາກໍຈະໄດ້ຊົມໜ້າຕາແບບນີ້ເນາະທຸກຄົນເນາະ. ບອກເລີຍວ່າສີສັນສວຍງາມຂະໜາດທຸກຄົນ ຊີ້ນສະຫວັນຫຼວງພະບາງຂອງມາມອງເອລິນ ເອລິນເນາະ. ທຸກຄົນກໍລອງເອົາໄປເຮັດກິນລອງເບິ່ງເດີ ເຮັດບໍ່ໄດ້ຍາກເນາະທຸກຄົນເນາະ ເຮັດງ່າຍໆ. ຜູ້ໃດມັກລົດຊາດແບບໃດກໍສາມາດປັບ ແລະ ເພີ່ມກັນໄດ້ຕາມໃຈມັກເນາະທຸກຄົນເນາະ. ເມນູນີ້ບອກເລີຍເນາະວ່າເຮັດກິນກໍແຊບ ເຮັດຂາຍກໍດີ ສ້າງເປັນອາຊີບໄດ້ເລີຍເນາະທຸກຄົນ. ຖ້າຜູ້ໃດມັກຮັກໃນການເຮັດອາຫານຂອງມາມອງເອລິນ ເອລິນກໍຢ່າລືມພາກັນກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈມາມອງເອລິນ ເອລິນກັນເດີທຸກຄົນ.